ສະບາຍດີ. ມື້ນີ້ເຮົາຊິມາເບິ່ງວ່າ ເຈ້ຍໃບໜຶ່ງເນາະ ເຈ້ຍໃບໜຶ່ງ ເຈ້ຍໃບໜຶ່ງ ຖ້າເຮົາຈູດໃນຂະນະທີ່ວ່າມັນຄືຈັ່ງຊີ້ ມັນກໍແຄ່ວູບແລ້ວກໍໝົດໄປເນາະ ແຕ່ຖ້າເຮົາມາບີບແໜ້ນໆ ມັນກໍຄືຖ່ານອັດແທ່ງອອຍໄຟທີ່ດີທີ່ສຸດນັ້ນເອງ. ລອງເບິ່ງເປັນຈັ່ງໃດ ເບິ່ງກັນ. ເປືອງຫຼາຍບໍ່ເປັນຫຍັງ ຊ່ວງນີ້ເຈ້ຍຍັງຫຼາຍ. ເຈ້ຍກໍເປັນເອກະສານທີ່ວ່າບໍລິສັດນັ້ນແຫຼະ ບໍລິສັດຍຸບ ບໍລິສັດມັນໄປບໍ່ລອດ. ເອົາຖິ້ມກໍເປັນແຄ່ ມັນກໍຊິເປັນໄປທຳລາຍສະພາບແວດລ້ອມ. ຜິດວິກິດເນາະ ຜິດເອົາເຈ້ຍທີ່ວ່າຊິເອົາໄປຖິ້ມນີ້ມາອອຍໄຟ. ມັນອາດຈະບໍ່ໄໝ້ ບໍ່ເຮັດໃຫ້ມັນວູບ ແຕ່ວ່າມັນຈະເກັບໄຟໄດ້ດົນ ແລ້ວມັນກໍຈະສາມາດຢື້ໄຟໃຫ້ຕິດກັບຖ່ານໄດ້ໄວ. ມາເບິ່ງກັນ. ເຮົາມີໄມ້ມີຫຍັງ ເຮົາກໍອອຍກັນເຂົ້າໄປ. ແຕ່ວ່າເວລາມັນໄໝ້ ມັນດັບເນາະ ມັນດັບ ເຮົາສາມາດຈຸດໄຟໃສ່ອີກໄດ້ນະ. ເຫັນບໍ່ ມັນຈະເຫັນຄວັນເນາະ ຈະເຫັນຄວັນ. ເຮົາກໍຫຼຸດການໃຊ້ໄມ້ແປກ ໄມ້ທີ່ວ່າມາອອຍໄຟ ເຮົາຫຼຸດຕົວນັ້ນ ຫຼຸດຄວັນຕົວນັ້ນລົງ ເພາະວ່າຊື້ກະໂລໜຶ່ງກະ 40 50 ໂລໜຶ່ງ 10 ພັນເນາະ. ນີ້ ເຈ້ຍອອຍໄຟໃຫ້ຄຸນປະໂຫຍດໄດ້ບໍ່? ໃນເມື່ອເອກະສານທີ່ວ່າມັນບໍ່ມີປະໂຫຍດແລ້ວສຳລັບເຮົາ ເຮົາຈະເອົາໄວ້ເຮັດຫຍັງ? ຜູ້ໃດຕົກງານ ເອກະສານເຕັມເຮືອນ ຈະເອົາໄປຖິ້ມ ເອົາມານີ້ ເຮັດຈັ່ງຊີ້ນະ ອອຍໄຟໄດ້ຜົນອີກຊະດ້ວຍ. ມັນເຮັດໃຫ້ມັນເກັບຄວາມຮ້ອນໄດ້ດົນ ແລ້ວກໍເຮັດໃຫ້ມັນຕິດກັບຖ່ານໄດ້ໄວ. ຖ້າມັນດັບ ເຮົາສາມາດຫວີໆໃຫ້ມັນກະຈາຍຄວາມຮ້ອນໃຫ້ກັບຖ່ານ ເຮັດໃຫ້ມັນຕິດຖ່ານໄດ້ໄວຂຶ້ນ. ອັນນີ້ຄື ພລິກວິກິດໃຫ້ເປັນໂອກາດ. ເປັນຫຍັງຈຶ່ງວ່າຊັ້ນ? ເຈ້ຍເຮົາຖິ້ມແລ້ວມັນກໍໄປທຳລາຍສະພາບແວດລ້ອມ ມັນເປື່ອຍ ໄປຢູ່ນຳນ້ຳ ນຳເສດຂະຫຍະ ມັນກໍໄປກໍ່ຫັ້ນກໍ່ນີ້ ມັນເປື້ອນ ມັນກໍເໝັນ ກໍບູດກັນເຮົາໄປ. ອັນນີ້ເຮົາມາພລິກວິກິດໃຫ້ເປັນໂອກາດ ຄືເອົາເຈ້ຍມາເຮັດເປັນຊະນວນອອຍໄຟ. ນີ້ເນາະ ນີ້ ຕິດຮຽບຮ້ອຍນະ ຕິດຮຽບຮ້ອຍ. ນີ້ ເຈ້ຍສອງກ້ອນ ໃບໜຶ່ງເຮົາເຮັດແໜ້ນໆ. ຖ້າເຮົາຜືແລ້ວຈຸດເນາະ ສົມມຸດວ່າເຮົາຜືເນາະ ເຮົາຜືອອກ ເຈ້ຍຜືອອກ ມັນຈະບໍ່ຊ່ວຍເຮັດໃຫ້ມັນຕິດໄຟໄດ້. ສົມມຸດວ່າເຮົາຈຸດ ມັນກໍແຄ່ຜືອອກ ລຸກຮວບຜ່ານໄປ. ໝົດເນາະ ແຕ່ໝົດມັນບໍ່ຊ່ວຍເຮັດໃຫ້ໄຟຖ່ານເຮົາຕິດໄຟຊ້ຳ. ອັນນີ້ກະເປັນ ເຂົາເອີ້ນວ່າເປັນວິທີໜຶ່ງທີ່ວ່າເຮັດໃຫ້ການດັງໄຟ ທີ່ວ່າພໍ່ບ້ານແມ່ບ້ານເນາະ ທີ່ວ່າດັງໄຟພົບອຸປະສັກໃນເວລາດັງຖ່ານ ອັນນີ້ເລີຍ. ມີເຈ້ຍຢູ່ໃນເຮືອນກະແນະນຳ. ວີໆ ແລ້ວມັນກໍຈະຕິດແລ້ວ ເຫັນບໍ່? ຕິດຮຽບຮ້ອຍ. ເວົ້າວ່າຊິຈະຈົກຕາ ຕ້ອງມາເບິ່ງເນາະ ເຫັນບໍ່? ຕິດແລ້ວຮຽບຮ້ອຍ. ເວລາເຮົາເພີ່ມຄວັນເຂົ້າໄປເນາະ ເຫັນບໍ່? ຕິດແລ້ວ ເຫັນບໍ່? ໜຸ່ຍ ໜຸ່ຍ ນະ ເປັນຖ່ານຮຽບຮ້ອຍ. ອັນນີ້ຈະເປັນອີກວິທີໜຶ່ງເນາະ. ຜູ້ໃດມັກ ຫຼືວ່າເຫັນວ່າມັນມີຄຸນປະໂຫຍດ ໄລກ໌ ກົດແຊເດີ.